ບ້ານທາງແວ່ງ ຫຼັກ 48 ຈັດງານແຫ່ພະເວດສັນດອນຊາດົກເຂົ້າເມືອງຢ່າງຄຶກຄື້ນ. ວັນທີ 27 ກຸມພາ ປີ 2026 ທີ່ຜ່ານມານີ້, ອົງການປົກຄອງບ້ານທາງແວ່ງ ຫຼັກ 48 ເມືອງປະທຸມພອນ ແຂວງຈຳປາສັກ ໄດ້ຮ່ວມກັບພໍ່ແມ່ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມໃຈກັນຈັດງານແຫ່ພະເວດສັນດອນຊາດົກເຂົ້າເມືອງ ໂດຍຕິດພັນກັບງານບຸນປະເພນີປະຈຳປີ 2026 ຂຶ້ນຢ່າງຄຶກຄື້ນ ແລະ ເປັນສິລິມົງຄຸນ ທ່າມກາງບັນຍາກາດແຫ່ງຄວາມສາມັກຄີຂອງຊາວບ້ານ. ພິທີໄດ້ເລີ່ມຕົ້ນຈາກການເຊີນພະເວດສັນດອນເຂົ້າເມືອງ ກ່ອນຈະຕາມດ້ວຍຂະບວນແຫ່ອັນງົດງາມ ແລະ ຫຼາກຫຼາຍ ເຊັ່ນ ຂະບວນນາງສາວຖືປ້າຍ, ຂະບວນແຫ່ພະເວດສັນດອນຊາດົກ, ຂະບວນພະສົງສາມະເນນ, ຂະບວນມະໂຫລີ ແລະ ຕີຄ້ອງຮ້ອງປ່າວ, ຂະບວນຊ້າງມ້າ, ຂະບວນຟ້ອນສິລະປະຊາວໜຸ່ມເຍົາວະຊົນໂຮງຮຽນ ມສ 48. ທຸກຂະບວນໄດ້ສະທ້ອນເຖິງເອກະລັກ ແລະ ວິຖີຊີວິດວັດທະນະທຳອັນດີງາມ ທີ່ຊາວບ້ານໄດ້ສືບທອດກັນມາແຕ່ບູຮານ. ໂອກາດດັ່ງກ່າວ, ທ່ານ ສຳລານ ແສນທະວີສຸກ ເລຂາພັກບ້ານ, ນາຍບ້ານທາງແວ່ງ ຫຼັກ 48 ໄດ້ໃຫ້ສຳພາດວ່າ ການຈັດງານໃນປີນີ້ເປັນປີທີສາມ ໂດຍມີຈຸດປະສົງເພື່ອອະນຸລັກ ແລະ ສືບສານຮີດຄອງປະເພນີອັນດີງາມຂອງທ້ອງຖິ່ນໃຫ້ຄົງຢູ່ຢ່າງຍືນຍົງ, ພ້ອມທັງເປັນການລະດົມທຶນເພື່ອນຳໄປບູລະນະ ແລະ ກໍ່ສ້າງວັດວາອາຮາມພາຍໃນບ້ານ ທີ່ຍັງບໍ່ທັນສຳເລັດ. ນອກຈາກນັ້ນ, ງານບຸນດັ່ງກ່າວຍັງເປັນອີກໜຶ່ງກິດຈະກຳທີ່ສຳຄັນໃນການດຶງດູດນັກທ່ອງທ່ຽວໃຫ້ເຂົ້າມາສຳຜັດວິຖີຊີວິດ ແລະ ວັດທະນະທຳຊຸມຊົນ, ສ້າງຄວາມຄຶກຄື້ນ ແລະ ເສີມລາຍຮັບໃຫ້ແກ່ປະຊາຊົນພາຍໃນທ້ອງຖິ່ນອີກດ້ວຍ. ການຈັດງານໃນຄັ້ງນີ້ ນອກຈາກຈະເປັນການທຳບຸນຕາມປະເພນີແລ້ວ, ຍັງສະທ້ອນເຖິງພະລັງແຫ່ງຄວາມສາມັກຄີ ແລະ ການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານ ໃນການຮັກສາມໍລະດົກທາງວັດທະນະທຳໃຫ້ສືບຕໍ່ສູ່ຮຸ່ນລູກຫຼານ. ສະໜັບສະໜູນໂດຍ ສະໝຸນໄພມັດໃຈຜົວ ດື່ມດີມີແຕ່ຄົນທັກ ສູດຟິດກະຊັບ ຊ່ວຍໃຫ້ນ້ອງສາວສະອາດ ຟື້ນຟູຄວາມໝັ້ນໃຈໃຫ້ແກ່ຜູ້ຍິງ ຊີວິດຄູ່ມີຄວາມສຸກ ໂທ 020 591 63084. ຮ້ານຄຳແດງໂມບາຍ ຮ້ານໂທລະສັບມືຖືຄົບວົງຈອນ ບ້ານທາງແວ່ງ 48 ເມືອງປະທຸມພອນ ແຂວງຈຳປາສັກ ໂທ 020 979 76663. ບໍລິສັດລາໂກ ການເງິນມີບັນຫາ ປຶກສາໄດ້ຟຣີ 020 983 28398.